ເປັນຫຍັງເຮົາຕ້ອງມີເງິນ? ທັງໆທີ່ເງິນກໍບໍ່ໄດ້ແມ່ນທຸກຢ່າງຂອງຊີວິດ, ແຕ່ຊີວິດທີ່ມັນຂາດເງິນ ຊ້ຳພັດເຮັດໃຫ້ເຮົາຂາດອິດສະຫຼະພາບ. ເຮົາບໍ່ໄດ້ຫາເງິນເພື່ອສັ່ງສົມຄວາມລວຍໄປວັນໆ ແລະກໍຕາຍຖິ້ມ, ແຕ່ສັ່ງສົມເງິນເພື່ອສ້າງຄຸນຄ່າໃຫ້ກັບຊີວິດ. ການມີເງິນມັນດີ, ຢ່າງໜ້ອຍກໍຕັດຄວາມກັງວົນໃນຊີວິດໄປຫຼາຍໆເລື່ອງເລີຍ. ຈິງໆ ສົມບັດໃນໂລກໃບນີ້ມັນກໍເປັນຂອງກາງ, ເຊິ່ງໃຜຢາກມີມັນກໍໄດ້ ຖ້າຫາໃຫ້ມັນຖືກວິທີ. ເງິນທອງເນຍ ມັນຂະຫຍາຍຄວາມເປັນຕົວເອງໃຫ້ຄົນຄົນໜຶ່ງຊັດເຈນຂຶ້ນ. ຖ້າເງິນໄປຢູ່ໃນຄົນດີ, ມັນກໍເປັນເຄື່ອງຂະຫຍາຍຄວາມດີຂອງຄົນຄົນນັ້ນ ແລະ ມັນກໍເປັນເຄື່ອງມືຂະຫຍາຍປະໂຫຍດໃຫ້ກັບໂລກໃບນີ້. ກົງກັນຂ້າມ, ຖ້າຄວາມລວຍໄປຢູ່ໃນມືຂອງຄົນທີ່ນິໄສບໍ່ດີ, ຄວາມວິບັດຊິບຫາຍກໍເກີດຂຶ້ນໄດ້ເຊັ່ນກັນ. ຄວາມລວຍບໍ່ແມ່ນຄວາມໂລບ, ຖ້າເຮົາຫາມັນມາໂດຍຄວາມຖືກຕ້ອງ, ແຕ່ມັນຈະເປັນຄວາມໂລບທັນທີ ຖ້າເຮົາໄປບຽດບຽນເອົາຂອງຜູ້ອື່ນ. ເສບສຸກຊົ່ວຄາວ, ແຕ່ທຸກໃນບັ້ນປາຍ. ຄົນລວຍເພາະເຂົາມີບຸນເກົ່າ, ບວກກັບຄວາມຕັ້ງໃຈຈິງໃນປັດຈຸບັນ. ຊີວິດທີ່ມີເປົ້າໝາຍ ກໍຄືການເດີນທາງໄກທີ່ຮູ້ວ່າທາງໜ້າຄືໄຊຊະນະ. ຖ້າທຸກມື້ນີ້ເຮົາໃຊ້ຊີວິດເລື່ອນລອຍ, ຄອຍແຕ່ວາສະໜາວ່າມື້ໃດຈະມາເຖິງ, ແບບນີ້ເຂົາເອີ້ນວ່າຄົນເພ້ອຝັນ. ຕື່ນຈາກຝັນກາງວັນແລ້ວກໍມາລົງມືທຳ. ຢາກໄດ້ກໍຕ້ອງຫາ, ຢາກສຳເລັດກໍຕ້ອງມີວິໄນ, ຢາກຈະເລີນກ້າວໜ້າໄວກໍຕ້ອງປ່ຽນນິໄສເດີມໆ. ໃນຂະນະທີ່ທຸກຄົນຕ່າງດີ້ນລົນ, ບໍ່ມີໃຜຈະມາຢິບຍື່ນໃຫ້ເຮົາໄດ້ຕະຫຼອດເວລາ, ຖ້າເຮົາບໍ່ເປັນທີ່ເພິ່ງຂອງໂຕເຮົາເອງ. ຕົນເປັນທີ່ເພິ່ງແຫ່ງຕົນ, ໃຊ້ຊີວິດຢ່າປະໝາດ, ຄືຢູ່ບົນສະຕິທີ່ຮູ້ໂຕວ່າຈະບໍ່ເຮັດສິ່ງໃດທີ່ມັນຈະນຳຄວາມຊິບຫາຍມາສູ່ຕົນເອງໃນອະນາຄົດ. ຢາກລວຍໃຫ້ແບ່ງທຳທານ, ຍິ່ງໃຫ້ຍິ່ງໄດ້. ຢາກຮັກສາຊັບໄວ້ໃຫ້ຮັກສາສິນ. ຮັກສາສິນຄືການຮັກສາສົມບັດ, ຮັກສາສຸຂະພາບ, ອຸດຮອຍຮົ່ວໃນຊີວິດ, ອຸດສົມບັດໃນຄັງໃຫ້ກັບຕົວເອງ. ຝຶກປ່ອຍວາງງ່າຍໆ, ຊັບຈະໄດ້ມາງ່າຍໆ. ຕັ້ງໃຈຫາຊັບດ້ວຍຄວາມສຸດຈະລິດ, ມີເປົ້າໝາຍ, ມີວິໄນ ແລະກໍມີຄວາມພຽນ. ດູແລໃຈໃຫ້ດີ. ຖ້າຄິດດີ, ອາລົມເຮົາກໍຈະດີ, ໄອເດຍດີໆກໍຈະມາ. ອາລົມດີກໍຈະດຶງດູດແຕ່ເລື່ອງດີໆເຂົ້າມາໃນຊີວິດເຊັ່ນກັນ. ຢາກລວຍມັນຕ້ອງເລີ່ມຈາກໃຈ. ໃຈຂະຫຍາຍ, ເຮົາກໍກາຍເປັນຄົນລວຍໄດ້.